ະມາຄົມການສຶກສາພາກເອກະຊົນເມືອງໄຊເສດຖາ ໄດ້ສ້າງຂະບວນການຍ່າງເພື່ອສຸຂະພາບ ເພື່ອເປັນການຕ້ອນຮັບວັນແມ່ຍິງສາກົນຄົບຮອບ 115 ປີ ໃຫ້ມີບັນຍາກາດທີ່ຟົດຟື້ນ. ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ 8 ມີນາ 1910 ຫາ 8 ມີນາ 2025 ດັ່ງນັ້ນ ມາໃນວັນທີ 1 ມີນາ 2025 ສະມາຄົມການສຶກສາພາກເອກະຊົນເມືອງໄຊເສດຖາ ໄດ້ສ້າງຂະບວນການຍ່າງເພື່ອສຸຂະພາບ ເພື່ອຕ້ອນຮັບວັນແມ່ຍິງສາກົນຂຶ້ນ ທີ່ເຂດເສດຖະກິດບຶງທາດຫຼວງ ໂດຍການເຂົ້າຮ່ວມຂອງທ່ານນາງ ວິໄລວອນ ຈັນທະລາຕີ ເຈົ້າເມືອງໄຊເສດຖາ, ທ່ານ ອະນຸເດດ ພົມປີດາ ປະທານສະມາຄົມການສຶກສາພາກເອກະຊົນເມືອງໄຊເສດຖາ, ມີຮອງເຈົ້າເມືອງ, ຄູອາຈານ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງການສ້າງຂະບວນການໃນຄັ້ງນີ້ ກໍເພື່ອເປັນການຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະແມ່ນວັນແມ່ຍິງສາກົນຄົບຮອບ 115 ປີ. ການສ້າງຂະບວນການໃນຄັ້ງນີ້ ແມ່ນເປັນປີທຳອິດຂອງສະມາຄົມການສຶກສາພາກເອກະຊົນ, ເຫັນໄດ້ວ່າມີຜູ້ເຂົ້າຮ່ວມ ແລະ ໃຫ້ຄວາມຮ່ວມມືຈາກຫຼາຍພາກສ່ວນຢ່າງເປັນຂະບວນຟົດຟື້ນ. ສະບາຍດີ, ຂ້າພະເຈົ້າອາຈານ ອະນຸເດດ ພົມປີດາ ໃນນາມປະທານສະມາຄົມການສຶກສາພາກເອກະຊົນເມືອງໄຊເສດຖາ. ມື້ນີ້ທາງຄະນະພວກເຮົາໄດ້ມີຈຸດປະສົງເຕົ້າໂຮມ ສ້າງຂະບວນການຍ່າງເພື່ອສຸຂະພາບເນາະ ເພື່ອຕ້ອນຮັບຂອງກອງປະຊຸມໃຫຍ່ຂອງອົງຄະນະພັກເມືອງຄັ້ງທີ 8 ທີ່ຈະຂຶ້ນໃນໄວໆນີ້ ແລະ ອີກຢ່າງໜຶ່ງກໍແມ່ນເພື່ອຕ້ອນຮັບວັນແມ່ຍິງສາກົນທີ 8 ເດືອນ 3 ຄົບຮອບ 115 ປີທີ່ຈະມາເຖິງນີ້ເນາະ. ມື້ນີ້ຖືວ່າພວກເຮົາໄດ້ນຳພາໂຮງຮຽນພາກເອກະຊົນພາຍໃນເມືອງໄຊເສດຖາເນາະ ມາຮ່ວມສ້າງຂະບວນການຍ່າງເນາະ, ເຫັນວ່າທຸກໂຮງຮຽນໄດ້ ພາຍໃນເມືອງນີ້ໄດ້ໃຫ້ຄວາມສົນໃຈໃນການມາຍ່າງໃນຄັ້ງນີ້ເນາະ ແລະ ທາງຄະນະພວກເຮົາກໍໄດ້ເຮັດເສື້ອຜະລິດເພື່ອໃຫ້ທາງໂຮງຮຽນພາກເອກະຊົນຢູ່ໃນເມືອງນີ້ເນາະ ຊ່ວຍກັນຊື້ເນາະ ເພື່ອຈະໄດ້ຫາສ່ວນຕ່າງໄປຊ່ວຍເຫຼືອໂຮງຮຽນພາກລັດທີ່ຂາດແຄນ ທີ່ໂດຍສະເພາະແມ່ນຫ້ອງນ້ຳເນາະ ທີ່ບໍ່ສາມາດນຳໃຊ້ ເພື່ອໃຫ້ກັບມານຳໃຊ້ໄດ້ເນາະ. ອັນນີ້ແມ່ນຈຸດປະສົງລວມຂອງພວກເຮົາ. ຖືວ່າມື້ນີ້ພວກເຮົາໄດ້ມາຍ່າງນີ້ ກໍເຫັນວ່າຄູອາຈານແຕ່ລະທ່ານເນາະ ກໍໄດ້ມາຮ່ວມ ເຫັນວ່າເພິ່ນໄດ້ມີຄວາມເບີກບານມ່ວນຊື່ນເນາະ. ພ້ອມດຽວກັນນັ້ນ ພວກເຮົາກໍໄດ້ຮັບຄວາມໄວ້ເນື້ອເຊື່ອໃຈຂອງອົງຄະນະພັກເນາະ ເພິ່ນໄດ້ມາຮ່ວມຍ່າງສ້າງຂະບວນການນຳກັນໃນຄັ້ງນີ້ເນາະ. ໃນນາມສະມາຄົມການສຶກສາພາກເອກະຊົນເນາະ ຂໍສະແດງຄວາມຮູ້ບຸນຄຸນຕໍ່ການນຳພັກລັດ ແລະ ຕະຫຼອດຮອດຜູ້ອຳນວຍການ ຄູອາຈານພາຍໃນເມືອງໄຊເສດຖາພວກເຮົາທີ່ໄດ້ມາຮ່ວມສ້າງຂະບວນການນຳກັນເນາະ. ແລະ ທ້າຍສຸດນີ້ກໍອີກເທື່ອໜຶ່ງເນາະ ໃນນາມຂ້າພະເຈົ້າຮັບຜິດຊອບຊີ້ນຳລວມ ກໍຂໍອວຍພອນໄຊແກ່ການນຳພັກລັດເນາະ ຕະຫຼອດຮອດຜູ້ອຳນວຍການ ຄູອາຈານເນາະ ໂຮງຮຽນພາກເອກະຊົນພາຍໃນເມືອງ ແລະ ພາກສ່ວນອື່ນໆທີ່ເຂົ້າຮ່ວມສ້າງຂະບວນການໃນມື້ນີ້ເນາະ ຈົ່ງມີສຸຂະພາບເຂັ້ມແຂງເນາະ ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ອີກເທື່ອໜຶ່ງເນາະ ໃນນາມການຈັດຕັ້ງສະມາຄົມການສຶກສາພາກເອກະຊົນເນາະ ເນື່ອງໃນໂອກາດວັນແມ່ຍິງສາກົນທີ 8 ເດືອນ 3 ທີ່ໃກ້ຈະມາເຖິງນີ້ເນາະ ຄົບຮອບ 115 ປີເນາະ ຂ້າພະເຈົ້າກໍຂໍຕາງໜ້າໃຫ້ທາງຄະນະນຳຂອງສະມາຄົມການສຶກສາພາກເອກະຊົນ ອວຍພອນແດ່ແມ່ຍິງເນາະ ລາວທຸກທ່ານເນາະ ໂດຍໃຫ້ຈົ່ງມີສຸຂະພາບເຂັ້ມແຂງເນາະ ປະສົບຜົນສຳເລັດໜ້າທີ່ການງານເນາະ ຊ່ວຍກັນພັດທະນາເສດຖະກິດບ້ານເມືອງຂອງພວກເຮົາໃຫ້ນັບມື້ນັບດີຂຶ້ນເນາະ. ເຈົ້າ. ເຈົ້າ, ກ່ອນອື່ນກໍຂໍສະແດງຄວາມເຄົາລົບນັບຖືມາຍັງການນຳພາກລັດ, ພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ. ມື້ນີ້ຂ້າພະເຈົ້າຮູ້ສຶກພາກພູມໃຈເປັນຢ່າງຍິ່ງທີ່ໄດ້ມາຮ່ວມຂະບວນການຂອງໂຮງຮຽນເອກະຊົນ ຫຼືວ່າພາກການສຶກສາເອກະຊົນຂອງເມືອງໄຊເສດຖາ ແລ້ວກໍເປັນນິມິດໝາຍທີ່ມີຄວາມໝາຍຄວາມສຳຄັນ, ໂດຍສະເພາະກໍແມ່ນພວກເຮົາໄດ້ພ້ອມກັນສະເຫຼີມສະຫຼອງວັນສຳຄັນຂອງວັນແມ່ຍິງລາວ, ໂດຍສະເພາະກໍແມ່ນຄົບຮອບ 115 ປີ, ເຊິ່ງເປັນມູນເຊື້ອອັນດີງາມຂອງແມ່ຍິງລາວທົ່ວປະເທດ, ເວົ້າລວມ, ເວົ້າສະເພາະກໍແມ່ນຢູ່ນະຄອນຫຼວງ ກໍຄືເມືອງໄຊເສດຖາ. ແລະ ຈຸດທີສອງນີ້ ກໍຂະບວນການດັ່ງກ່າວນີ້ມັນຕິດພັນກັບການສະເຫຼີມສະຫຼອງກະກຽມກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງໄຊເສດຖາ ກໍຄືຜູ້ແທນຂອງເມືອງໄຊເສດຖາ, ເຊິ່ງວ່າພວກເຮົາຈະໄດ້ໄຂຂຶ້ນໃນມໍ່ໆນີ້. ແລະ ອັນທີສາມນີ້ກໍເປັນການສ້າງຂະບວນການພາຍໃນເມືອງຂອງພວກເຮົາ, ເປັນຂະບວນການໜຶ່ງທີ່ພວກເຮົາໄດ້ກະກຽມໃສ່ສາມວັນປະຫວັດສາດ ຕິດພັນກັບວັນສຳຄັນຕ່າງໆຂອງພັກຂອງຊາດ. ສະນັ້ນ ຂ້າພະເຈົ້າໃນນາມຕາງໜ້າເມືອງໄຊເສດຖາ ກໍອວຍພອນແດ່ວັນແມ່ຍິງລາວຄົບຮອບ 15 ປີ ຈົ່ງມີຜົນສຳເລັດຢ່າງຈົບງາມ ແລະ ສືບຕໍ່ຜັນຂະຫຍາຍເນື້ອໃນຈິດໃຈດັ່ງກ່າວນີ້ໃຫ້ເຂົ້າສູ່ອະນຸຊົນ, ເຍົາວະຊົນ, ຊາວໜຸ່ມໃນທົ່ວໜ້າເນາະ. ຂໍຂອບໃຈ. ຂະບວນດັ່ງກ່າວຍັງເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງໄຊເສດຖາ ແລະ ວັນສຳຄັນຂອງພັກຂອງຊາດ, ໂດຍສະເພາະວັນແມ່ຍິງສາກົນຄົບຮອບ 115 ປີ ທີ່ຈະມາເຖິງນີ້ໃຫ້ມີບັນຍາກາດຟົດຟື້ນ.